ສະບາຍດີ, ມື້ນີ້ຂ້າພະເຈົ້າຈະມາສອນເຕັກນິກໃນການສ້າງສາລະບານເນາະ. ນັກໃຊ້ຄອມພິວເຕີທົ່ວໄປຈະພົບບັນຫາເວລາຂຽນບົດ, ຂຽນເອກະສານຕ່າງໆ ແລ້ວມາສ້າງສາລະບານ ຈະພົບບັນຫາຢູ່ບ່ອນວ່າ ຕົວເລກທາງເບື້ອງຊ້າຍ ແລະ ເບື້ອງຂວາເນາະ ຄືສອງຈຸດນີ້. ຕົວນີ້ຈະສະແດງເຖິງຕຳແໜ່ງຂອງຫົວຂໍ້ເນາະ. ໂດຍປົກກະຕິແລ້ວ ຕົວເລກນີ້ເວລາເຮົາພິມນີ້ ມັນຈະຊື່ກັນຢູ່ແລ້ວເນາະ. ແຕ່ບັນຫາຫຼັກໆກໍຄືເບື້ອງຂວາ ຕົວເລກທີ່ສະແດງເຖິງຕຳແໜ່ງຂອງຈຳນວນໜ້າເຈ້ຍ ອັນນີ້ເວລາເຮົາຂຽນແລ້ວ ຕົວເລກຈະບໍ່ຕົງກັນນະ ບໍ່ຊື່ກັນ ເບິ່ງແລ້ວບໍ່ງາມນະ. ເຮັດແນວໃດກໍບໍ່ງາມ ຖ້າຫາກວ່າຕົວເລກນີ້ບໍ່ຊື່ ບໍ່ເຊິ່ງກັນນະ. ດັ່ງນັ້ນ ວິທີສ້າງສາລະບານໃຫ້ມັນງ່າຍ ໃຫ້ມັນໄວ ຕົວເລກແຕ່ລະໂຕນີ້ກໍໃຫ້ມັນຊື່ຕົງກັນ ມີຢູ່ຫຼາຍວິທີ, ແຕ່ມື້ນີ້ຈະມາແນະນຳເຕັກນິກໃນການສ້າງທີ່ເຫັນວ່າງ່າຍໆເນາະ ເໝາະສົມສຳລັບທຸກຄົນ ຜູ້ໃຊ້ຄອມພິວເຕີທົ່ວໄປ ຈະເປັນນັກຮຽນນັກສຶກສາ, ຄູອາຈານ ແລະກໍຜູ້ໃຊ້ວຽກຫ້ອງການຕ່າງໆນະ. ຄິດວ່າທຸກຄົນຈະເຮັດຕາມນີ້ໄດ້, ມັນເປັນວິທີທີ່ງ່າຍໆເນາະ. ເຮົາກໍໄປປະຕິບັດເບິ່ງ ການສ້າງສາລະບານ. ເຮົາຈະສ້າງຢູ່ໃນບົດຂອງເຮົາເລີຍກໍໄດ້ເນາະ ໂດຍການເພີ່ມໜ້າຂຶ້ນມາໃນເບື້ອງເທິງກໍໄດ້ ຫຼືເຮົາຈະໄປສ້າງຢູ່ໃນໜ້າເຈ້ຍໃໝ່ ເປີດໂປຣແກຣມໃໝ່ຂຶ້ນມາກໍໄດ້ຄືກັນ. ແຕ່ໃນນີ້ຈະເປັນຕົວຢ່າງໂດຍການເປີດໜ້າໃໝ່ຂຶ້ນມາເນາະ. ເວລາເປີດເຂົ້າມາແລ້ວ ເຮົາກໍປ່ຽນຟອນຕາມຕ້ອງການນະ, ຂະໜາດໄຊສ໌ກໍຕາມຕ້ອງການ. ວິທີນີ້ຈະໃຊ້ຕາຕະລາງນະ ມາເປັນຕົວກຳນົດໃຫ້ຕົວເລກນີ້ມັນຊື່ ໂດຍການເຂົ້າ Insert ແລ້ວກໍ Table ຈະເປັນເວີຊັນໃດກໍຕ້ອງໄດ້ເຂົ້າຕາມນີ້ເນາະ. ມັນຈະຢູ່ທີ່ Insert ແລ້ວກໍ Table ນີ້ ແລ້ວກໍໄປເລືອກຕາຕະລາງນະ. ໃນນີ້ຂ້າພະເຈົ້າຈະເລືອກຢູ່ໃນສາມຖັນ ສ່ວນຈຳນວນແຖວນີ້ເທົ່າໃດກໍຢ່າ ຕາມຕ້ອງການ ຕາມບົດຈຳນວນຫົວຂໍ້ຂອງເຮົາເນາະ. ໃນນີ້ຈະເລືອກເອົາຢູ່ໃນສາມຖັນ ມາເປັນຕົວຢ່າງແບບນີ້ ແລ້ວກໍເຮົາກໍປັບເສັ້ນຕາຕະລາງນີ້ ອັນນີ້ມາຊ້າຍ ຈະສະແດງເຖິງໃນການຈັດຂຽນຫົວຂໍ້ເນາະ ແລ້ວກໍຫຍັບມາເບື້ອງຂວາ ຕົວນີ້ຈະສະແດງເຖິງ ເຮົາຈະຂຽນຕົວເລກທີ່ສະແດງເປັນຈຳນວນໜ້າເຈ້ຍເນາະ. ສ່ວນພາກສ່ວນທີ່ຢູ່ກາງນີ້ຈະຂຽນຫົວຂໍ້ຂອງບົດນັ້ນ. ເມື່ອໄດ້ແລ້ວເຮົາກໍໄປ copy ເນາະ ເຮົາກໍໄປເບິ່ງຕົວຢ່າງ ຂ້າພະເຈົ້າຈະເລືອກເອົາອັນນີ້ເນາະ ຕົວຢ່າງວ່າພາກທີໜຶ່ງ ນີ້ ເຮົາກໍທຳການ copy ເນາະ copy ແລ້ວກໍມາວາງໃສ່ນີ້ ແບບນີ້. ເຮັດແນວນີ້ໄປເລື້ອຍໆເນາະ. ນີ້ copy ມາ ແລ້ວກໍນີ້ກໍຂຽນເປັນຕົວເລກໜຶ່ງ ສະແດງເຖິງຫົວຂໍ້ຂອງມັນເນາະ. ເລື່ອນລົງມາ ເດ ເລືອກເອົາຫົວຂໍ້ Ctrl C ນະ Ctrl C ທີ່ແປ້ນພິມ ຫຼືຈະໄປຄລິກຂວາ copy ກໍໄດ້ຄືກັນ. ເລືອກຂຶ້ນມາເລື້ອຍໆ ແບບນີ້ເນາະ. ອັນນີ້ຈະເປັນ 1.1 ບາ 1.2 ມາເລື້ອຍໆ ນີ້ເນາະ. ມີບັນຫາໜ້ອຍໜຶ່ງ. ບາດນີ້ເຮົາກໍປັບແຕ່ງໃຫ້ມັນພໍດີເນາະ. ຕົວນີ້ເຮົາຈະຈັດໃຫ້ມານີ້ ແບບນີ້ເນາະ. ບາດນີ້ສ່ວນເບື້ອງຂວານີ້ເນາະ ເຮົາຕ້ອງສັງເກດເບິ່ງວ່າ ມາເບິ່ງໜ້ານີ້ນີ້ ມັນຈະຕົກຢູ່ໃນໜ້າທີເທົ່າໃດນະ ເຫັນບໍ່? ວ່ານີ້ຈະເປັນຕົວເລກ 3 ນະ ເຊິ່ງກໍສະແດງວ່າຫົວຂໍ້ທີ່ເຮົາຂຽນມານີ້ນີ້ ນີ້ນະ ມັນຈະຕົກຢູ່ໃນໜ້າທີ 2 ແລະ ທີ 3 ນະ. ອັນນີ້ກໍຈະເປັນຕົວເລກ 2 2 ນະ. ນີ້ຈະເປັນໜ້າທີ 2 ພັດທະນາສັງຄົມ ແລ້ວກໍ 2.2 ລົງມາກໍຈະເປັນໜ້າທີ 3 ນະ ແບບນີ້ລະ. ຫຼັງຈາກທີ່ ຖ້າຫາກວ່າຂຽນລົງມາແລ້ວ ຕາຕະລາງຂອງເຮົາບໍ່ພໍ ເຮົາກໍຕ້ອງການເພີ່ມນະ ໂດຍການເລືອກ ຫຼືວ່າທາສີ ແລ້ວກໍຄລິກຂວາເຂົ້າທີ່ Insert ຄລິກຂວາເນາະ ແລ້ວກໍມາທີ່ Insert ແລ້ວກໍນີ້ Insert Row Below ຕົວນີ້ເນາະ ເພີ່ມແຖວເຂົ້າມາໄດ້ໃນດ້ານລຸ່ມ ມາໄປຕາມນີ້. ເຫັນບໍ່? ຈຳນວນແຖວກໍຈະເພີ່ມຂຶ້ນມາເລື້ອຍໆເນາະ. ເຮົາຈະຕ້ອງການຈັກໜ້າຈັກແຖວກໍເຮັດແບບນີ້ມາເລື້ອຍໆເນາະ. ເຫັນບໍ່? ມັນຈະເພີ່ມ ແລ້ວເຮົາກໍ copy ຫົວຂໍ້ນັ້ນກໍມາຂຽນປ້ອນໆໃສ່ນະ. ຫຼັງຈາກທີ່ເຮົາຂຽນໝົດແລ້ວນະ ໄດ້ຕາມທຸກຢ່າງແລ້ວ ເຮົາກໍມາທຳການຍົກເລີກນະ. ທຳການຍົກເລີກເສັ້ນຕາຕະລາງອອກໄປ ໂດຍການເລືອກເນາະ ຫຼືເອີ້ນວ່າທາສີ ເລືອກທັງໝົດທຸກຫ້ອງນີ້ເນາະ ແລ້ວກໍມາເຂົ້າຫານີ້ ນີ້ນະ ແຕ່ປຸ່ມນີ້ຈະຢູ່ໃສ? ຢູ່ໃນທີ່ເມນູ Home ຕົວນີ້ເນາະ ນີ້ ແລ້ວກໍມາເລືອກເອົາ No Border ຕົວນີ້. ໄປຕາມຂັ້ນຕອນນີ້ນະ ທຳອິດເຂົ້າ Home ກ່ອນ ແລ້ວກໍມາຕົວນີ້ ແລ້ວກໍເລືອກເອົາ No Border. ເຮົາກໍລອງໄປເລືອກເບິ່ງ ຕິກໃສ່ No Border ເຫັນບໍ່? ເຫັນວ່າເສັ້ນຕາຕະລາງຈະອອກໄປ ແຕ່ຫົວຂໍ້ ແລະ ຂໍ້ຄວາມ ແລ້ວກໍຕົວເລກທີ່ສະແດງເຖິງຈຳນວນໜ້າເຈ້ຍໃນເບື້ອງຂວານີ້ ມັນຈະຊື່ພໍດີກັນວ່າ ມັນຈະເປັນລະບຽບງາມເນາະ. ສຳລັບການຈ້ຳໆຢູ່ໃນນີ້ ຈະໃສ່ກໍໄດ້ເນາະ ບໍ່ໃສ່ກໍໄດ້ ແລ້ວແຕ່ ແບບນີ້ກໍໄດ້ເນາະ. ມາປະມານນີ້ກໍໄດ້ແຫຼະ ນີ້ ຕອນນີ້ໄດ້ແລ້ວເນາະ. ເຮົາຈະສ້າງສາລະບານໄດ້ລະ ງ່າຍໆເນາະ ກໍລອງເອົາໄປປະຕິບັດເບິ່ງ. ຄິດວ່າທຸກຄົນເຮັດໄດ້ເນາະ ງ່າຍໆເນາະ. ກໍເປັນອີກເຕັກນິກໃນການສ້າງສາລະບານທີ່ໄວ ສະດວກ ແລ້ວກໍຕົວເລກແຕ່ລະໂຕນີ້ຈະຕົງກັນ ຊື່ກັນພໍດີງາມເນາະ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ.